ສະບາຍດີທ່ານຜູ້ຊົມ, ຂ້າພະເຈົ້າອາຈານດີໄຊ ສອນ Design Your Life ດ້ວຍທັກສະການເງິນ ແລະ ຄວາມສຳເລັດ. ມື້ນີ້ຈະມາໃຫ້ວິທີ ສີ່ວິທີໃນການແກ້ບັນຫາໜີ້ໃຫ້ໝົດໄປຈາກຊີວິດເຮົາ. ຈະເປັນແນວໃດນັ້ນ ມາຮັບຟັງຈາກຂ້າພະເຈົ້າໄດ້ເລີຍ. ວິທີທີໜຶ່ງກໍຄື ຢາກໃຫ້ທ່ານນັ້ນມີຄວາມຮັບຜິດຊອບ, ໃຫ້ທ່ານນັ້ນມີຄວາມເປັນເຈົ້າການກ່ຽວກັບການແກ້ບັນຫາໜີ້, ບໍ່ວ່າໜີ້ນັ້ນຈະມາຈາກຄອບຄົວຂອງທ່ານ, ພໍ່ແມ່ຂອງທ່ານໄປສ້າງໜີ້ມາ ຫຼືວ່າຄົນອື່ນໆເອົາທ່ານໄປຫຍຸ້ງກ່ຽວໃນການເປັນໜີ້. ຂໍໃຫ້ທ່ານຮັບຮູ້ວ່າ ຂະບວນການແຕ່ລະຂະບວນການ ທ່ານມີສ່ວນຮ່ວມ, ທ່ານມີສ່ວນຮ່ວມໃນການຮັບຜິດຊອບ. ບໍ່ແມ່ນວ່າໃຫ້ທ່ານຈະໄປຈົ່ມວ່າບັນຫານີ້ບໍ່ໄດ້ເກີດມາຈາກຂ້ອຍ, ເກີດມາຈາກພໍ່ແມ່ໄປລົງທຶນທີ່ບໍ່ຖືກ, ໄປລົງທຶນທີ່ບໍ່ເຂົ້າໃຈໃນການລົງທຶນ. ສ່ວນຕົວເຮົາເອງກໍມາວ່າ ເປັນພະເອກເຂົ້າມາຊ່ວຍໃນສະຖານະການ. ແບບນີ້ການແກ້ບັນຫານີ້ຈະບໍ່ແກ້ໄດ້ໂດຍງ່າຍເນາະ. ມີແຕ່ໃຫ້ທ່ານນັ້ນມີຄວາມຮັບຜິດຊອບວ່າ ແມ່ນລະ ໜີ້ນີ້ມັນເກີດຈາກເຮົາລະ, ແລ້ວບັນຫານີ້ເຮົາຈຶ່ງຈະມາແກ້ນຳກັນໃນຂໍ້ຕໍ່ໄປ. ຂໍ້ທີສອງກໍຄື ໃຫ້ທ່ານຮຽນຮູ້ທັກສະໃນການເຈລະຈາ, ທັກສະໃນການຕໍ່ລອງ. ທັກສະໃນການຕໍ່ລອງນີ້ອາດຈະມາຈາກການຮຽນຮູ້ທັກສະການເງິນ, ຄິດໄລ່ຜົນໄດ້ຜົນເສຍ, ຄິດໄລ່ຜົນປະໂຫຍດລະຫວ່າງເຮົາກັບເຈົ້າໜີ້, ໃຫ້ຕ່າງຝ່າຍນັ້ນຍອມຮັບໃນຂໍ້ຕົກລົງຂອງທັງສອງຝ່າຍ. ເຊິ່ງວ່າທັກສະນີ້ທ່ານຈຳເປັນຕ້ອງໄດ້ຮຽນຮູ້ໃນຂັ້ນຕໍ່ໄປ. ແລະ ຂໍ້ທີສາມກໍຄືໃຫ້ທ່ານຊອກຫາລາຍໄດ້ເພີ່ມ. ການຄ້າຂາຍເພື່ອຫາລາຍໄດ້ເພີ່ມແມ່ນເປັນໜຶ່ງວິທີໃນການຫຼຸດຜ່ອນໜີ້ໃຫ້ໄວ. ຕອນທີ່ທ່ານເປັນໜີ້ ຢາກໃຫ້ທ່ານນັ້ນສ້າງຊັບສິນໄປນຳ, ຊອກຫາຊັບສິນທີ່ຈະມາລ້ຽງດູເຮົາ, ແລ້ວຫຼັງຈາກເຮົາເປັນໜີ້ ໝົດໜີ້ໄປແລ້ວ ຊັບສິນນັ້ນກໍຍັງຢູ່ ແລະ ກໍລ້ຽງເຮົາໄປເລື້ອຍໆ. ອັນສຸດທ້າຍກໍຄືອັນທີສີ່ ໃຫ້ທ່ານນັ້ນຮຽນຮູ້ທັກສະການເງິນ ເພື່ອທີ່ທ່ານນັ້ນຈະບໍ່ຫຼຸດເຂົ້າໄປໃນວົງຈອນໜີ້ອີກເທື່ອໜຶ່ງ. ທັກສະການເງິນນີ້ແມ່ນມີຄວາມສຳຄັນ ກໍຄືເປັນທັກສະສ່ວນບຸກຄົນໃນການວາງແຜນການເງິນ ເພື່ອທີ່ເຮົາຈະບໍ່ໄດ້ໄປເປັນໜີ້ອີກເທື່ອໜຶ່ງ. ເອົາລະ ຂ້າພະເຈົ້າຝາກໄວ້ເທົ່ານີ້ເນາະ, ຫວັງວ່າຈະເປັນປະໂຫຍດຕໍ່ທ່ານ ແລະ ຄົນໃນຄອບຄົວທີ່ທ່ານຮັກ. ເອົາລະ ສິ້ນສຸດລົງເທົ່ານີ້, ຂ້າພະເຈົ້າອາຈານດີໄຊ ລາທ່ານຜູ້ຊົມໄປກ່ອນ, ພົບກັນໃໝ່ໃນວິດີໂອຕໍ່ໄປ. ສະບາຍດີ.